ສະບາຍດີເນາະ ສະບາຍດີ. ມື້ນີ້ຈະມາແນະນຳວິທີການນຳໃຊ້ເນາະ ວິທີການນຳໃຊ້ເຕີເຕີ ເຊິ່ງໃຊ້ເວລາປະມານ 10 ນາທີເນາະ. ຈະມາແນະນຳໃຫ້ໝູ່ເພື່ອນເນາະ ຄູອາຈານ ຫຼື ນ້ອງນັກຮຽນທຸກຄົນທີ່ສົນໃຈຮຽນພາສາຈີນເນາະ. ມື້ນີ້ຂ້າພະເຈົ້າຈະມາແນະນຳການນຳໃຊ້ເນາະ ເຊິ່ງເປັນແນວໃດນັ້ນ ເຮົາໄປຕິດຕາມໂຕທຳອິດກັນເລີຍເນາະ. ເຕີເນາະ ເຕີ ເຕີແມ່ນຫຍັງເນາະ ມາເບິ່ງນຳກັນ. ແປວ່າຄອງ ຫຼື ສະແດງຄວາມເປັນເຈົ້າຂອງ. ເຊິ່ງການນຳໃຊ້ແມ່ນນຳໃຊ້ເພື່ອຂະຫຍາຍຄຳນາມເນາະ. ມາບ່ອນທີ່ນີ້ ຂ້າພະເຈົ້າຈະມາແນະນຳ ຈະມາອະທິບາຍຄຳນາມແມ່ນຫຍັງເນາະ. ຫຼາຍຄົນອາດຈະບໍ່ເຂົ້າໃຈວ່າຄຳນາມແມ່ນຫຍັງ. ຄຳນາມແມ່ນເປັນຄຳທີ່ເອີ້ນຊື່ວັດຖຸສິ່ງຂອງທົ່ວໄປເນາະ, ຕົວຢ່າງ ປຶ້ມ ສໍ້ ບິກ ໂທລະສັບຕ່າງໆ ເປັນຄຳນາມໝົດເນາະ ເພື່ອທຳຄວາມເຂົ້າໃຈ. ແລະ ມາເບິ່ງໂຄງສ້າງຂອງເຕີນີ້ເນາະ, ມາເບິ່ງໂຄງສ້າງ. ເຊິ່ງໃນທີ່ນີ້ຈະມາແນະນຳສາມໂຄງສ້າງເນາະ. ໂຄງສ້າງທີໜຶ່ງກໍຄື N N ບວກເຕີບວກ N. N ໃນທີ່ນີ້ເນາະ ເປັນຕົວແທນຂອງຄຳນາມ, N ກໍຄືຄຳນາມ ແລ້ວກໍເຕີ ແລ້ວກໍບວກຄຳນາມ, ທາງໜ້າຄຳນາມ ແລ້ວກໍເຕີບວກຄຳນາມ. ແລະ ຕົວທີສອງ ປະໂຫຍກ sentence ເນາະ, ປະໂຫຍກເປັນພາສາອັງກິດແປວ່າປະໂຫຍກ ບວກ ຕົວນີ້ຕົວທີສອງເນາະ ບວກເຕີ ແລ້ວກໍບວກຄຳນາມອີກເນາະ. ແລະ ຮູບແບບຕົວທີສາມ phrase, phrase ແມ່ນວະລີເນາະ. ວະລີນີ້ມັນຈະເປັນປະໂຫຍກໜຶ່ງ ແຕ່ບໍ່ແມ່ນປະໂຫຍກທີ່ສົມບູນເນາະ ຄັນຊິແປເປັນພາສາລາວ. ວະລີບວກເຕີ ແລ້ວກໍບວກຄຳນາມເນາະ. ເຮົາມາເບິ່ງຕົວຢ່າງເລີຍເນາະ, ຕົວຢ່າງໃນຮູບແບບທີໜຶ່ງ ໄປເບິ່ງກັນຕໍ່. ຕົວຢ່າງທີໜຶ່ງ ເຕີ ຄຳນາມບວກເຕີ ບວກຄຳນາມເນາະ ບວກ N. ປະໂຫຍກທີໜຶ່ງເນາະ 我的笔 我的笔 我ແມ່ນຂ້ອຍເນາະ ຂ້າພະເຈົ້າ ຫຼືວ່າຂ້ອຍ 的ແມ່ນຂອງ 笔ແມ່ນບິກເນາະ ບິກທົ່ວໄປທີ່ເຂົາເຈົ້າຮ້ອງເນາະ. ມາອ່ານນຳກັນເນາະ 我的笔 ບິກຂອງຂ້ອຍເນາະ. ອັນນີ້ແມ່ນຕົວຢ່າງທີໜຶ່ງເນາະ. ຕົວຢ່າງຕໍ່ໄປ 我的手机 我的手机 我的 ຂອງຂ້ອຍເນາະ 我ແມ່ນຂ້ອຍເນາະ 的ແມ່ນຂອງ 手机ແມ່ນໂທລະສັບ. ມາແປລວມ ໂທລະສັບຂອງຂ້ອຍ. ໂອ້ ອາຈານກໍເຈັບຄໍໜ້ອຍໜຶ່ງເນາະ ຂໍອະໄພນຳ ອົດທົນເອົາເດີ. ເອົາ ເບິ່ງຕໍ່ໄປກັນເລີຍ 我的电脑 我的电脑 ແປວ່າຄອມພິວເຕີຂອງຂ້ອຍ ແປວ່າຄອມພິວເຕີຂອງຂ້ອຍເນາະ. ຍົກຕໍ່ໄປ 我的车 我的车 ລົດຂອງຂ້ອຍເນາະ. 车ນີ້ ໃນທີ່ນີ້ຈະເປັນລົດທົ່ວໄປເນາະ ບໍ່ໄດ້ຈຳແນກວ່າລົດໃຫຍ່ລົດນ້ອຍ ເປັນຊື່ລົດທົ່ວໄປເນາະ. ລົດຂອງຂ້ອຍ ເຮົາສາມາດໃສ່ລົດຈັກລົດໃຫຍ່ໃສ່ໄດ້ໝົດເນາະ. ເອົາມາທວນຄືນນຳກັນເນາະ ຕົວທີໜຶ່ງ ປີເນາະ ຕົວທີໜຶ່ງນີ້ 我的笔 ປີແມ່ນບິກເນາະ. ຕໍ່ມາຕົວຢ່າງຕົວທີສອງ 手机 手机ແມ່ນໂທລະສັບເນາະ ໂທລະສັບ. ຕໍ່ມາຄຳສັບຕົວທີສາມ 电脑 电脑 ຄອມພິວເຕີເນາະ. ຕົວນີ້ອາດຈະເປັນຄອມພິວເຕີທົ່ວໄປ ໂດຍບໍ່ໄດ້ລະບຸວ່າເປັນຄອມພິວເຕີຕັ້ງໂຕະ ຫຼື ຄອມພິວເຕີແບບໂນ້ດບຸກເນາະ. ອັນນີ້ຈະເປັນຊື່ຄອມພິວເຕີທົ່ວໄປ. ແລະ ຕົວສຸດທ້າຍ 车 车ແປວ່າລົດເນາະ. ເອົາມາເບິ່ງຕົວຢ່າງຕໍ່ໄປ. ຕົວຢ່າງທີສອງ ມີປະໂຫຍກເນາະ sentence ບວກເຕີ ແລ້ວກໍບວກຄຳນາມເນາະ. ໃນທີ່ນີ້ເນາະ ມາເບິ່ງຕົວຢ່າງນຳກັນເລີຍ. ໂຕທຳອິດເນາະ 这里是我来过的地方 这里是我来过的地方 ເຊິ່ງທີ່ນີ້ເນາະ ມັນຈະເປັນຄຳແປ ທີ່ນີ້ເປັນສະຖານທີ່ທີ່ຂ້ອຍເຄີຍມາກ່ອນ. ຫຼືເຮົາຈະເວົ້າງ່າຍໆວ່າ ເຮົາເຄີຍມາທີ່ນີ້ແລ້ວ, ຜ່ານມາເຮົາເຄີຍມາແລ້ວເນາະ, ເຮົາຈະໃຊ້ປະໂຫຍກນີ້ເນາະ. ເຕີເນາະ, ເຕີມັນຈະຢູ່ຕາມປະໂຫຍກເນາະ, ທາງໜ້ານີ້ມັນຈະເປັນປະໂຫຍກ 这里是我来过的 来过 ໝາຍວ່າຢູ່ທີ່ນີ້ເຮົາເຄີຍມາເນາະ. ທີ່ນີ້ 这里ແມ່ນທີ່ນີ້ 是ແມ່ນເນາະ ຫຼືວ່າເປັນເນາະ 我ແມ່ນຂ້ອຍ 来过 来过 ມັນເຄີຍມາ 的地方 地方ແມ່ນສະຖານທີ່ເນາະ, ໂຕນີ້ຈະແປວ່າສະຖານທີ່ເນາະ. ໂຕນີ້ຈະເປັນສະຖານທີ່ເນາະ. ແລະ ມາເບິ່ງປະໂຫຍກໂຕທີສອງເນາະ, ປະໂຫຍກໂຕທີສອງ ເບິ່ງປະໂຫຍກໂຕທີສອງ 您好，老师，这是您的钱包吗？您好，老师，这是您的钱包吗？ ສະບາຍດີອາຈານ, ນີ້ແມ່ນກະເປົາເງິນຂອງອາຈານບໍ່? ເນາະ ແປ 您好 您好ໃນທີ່ນີ້ ຖ້າເຮົາໃສ່ 你好 你好ນີ້ ເຮົາຈະເວົ້າໃນຖານະໝູ່ຄູ່ທົ່ວໄປ, ເຮົາຈະເວົ້າທົ່ວໄປ, ແຕ່ຄັນໃສ່ 您好ນີ້ ແມ່ນສະບາຍດີທ່ານ ຄັນເວົ້າງ່າຍໆເນາະ, ແຕ່ຄວາມໝາຍກໍຄືເຮົາໃສ່ສະເພາະຜູ້ອາວຸໂສເນາະ, ຜູ້ເຮົານັບຖືບໍ ເປັນຄູບາອາຈານ, ເຮົາຈະເວົ້ານຳເຂົາວ່າ 您好ເນາະ. 老师 老师ແມ່ນອາຈານ, 这是ນີ້ແມ່ນເນາະ, 您 您ແມ່ນທ່ານເນາະ, 钱包 钱包 钱包ແມ່ນກະເປົາເງິນເນາະ. ມາແປນຳກັນວ່າ ສະບາຍດີອາຈານ, ນີ້ແມ່ນກະເປົາເງິນຂອງອາຈານບໍ່? ເນາະ. ເອົາມາເບິ່ງປະໂຫຍກຕໍ່ໄປ, ເບິ່ງຕົວຢ່າງຕໍ່ໄປເນາະ. ຕົວຢ່າງສາມ ວະລີບວກ 的 ແລ້ວກໍບວກ N ເນາະ, ວະລີບວກ 的ບວກ N, N ກໍຄືຄຳນາມເນາະ, ຄືເຮົາຮູ້ຫັ້ນແຫຼະເນາະ. ມາເບິ່ງຕົວຢ່າງເລີຍເນາະ. 这是谁的笔记本电脑？这是谁的笔记本电脑？ ນີ້ແມ່ນຄອມພິວເຕີໂນ້ດບຸກຂອງໃຜ? 这是ນີ້ແມ່ນ 谁ໃຜ ຂອງຜູ້ໃດເນາະ, 的 的ກໍຂອງຫັ້ນແຫຼະເນາະ, 笔记本电脑ເນາະ, 笔记本电脑. ໃນທີ່ນີ້ 筆記本電腦ຈະເປັນຄອມພິວເຕີໂນ້ດບຸກເນາະ, ເປັນຄອມພິວເຕີໂນ້ດບຸກ ເຂົາເຈົ້າຮ້ອງວ່າ 筆記本電腦ເນາະ. ແລ້ວມາແປລວມ ນີ້ແມ່ນຄອມພິວເຕີໂນ້ດບຸກຂອງໃຜ ຫຼືວ່າ ນີ້ແມ່ນຄອມພິວເຕີໂນ້ດບຸກຂອງຜູ້ໃດເນາະ, ປະມານນີ້ເນາະ. ແລະ ມາເບິ່ງປະໂຫຍກຕໍ່ໄປ 那裡的天氣怎麼樣？那裡的天氣怎麼樣？ ອາກາດຢູ່ທີ່ນັ້ນເປັນຈັ່ງໃດເນາະ. 那裡 那裡ເນາະ, ອັນນີ້ຈະເປັນສຽງສີ່ເນາະ, 那裡ຢູ່ທີ່ນັ້ນເນາະ, 天氣 天氣ແມ່ນອາກາດເນາະ, ອາກາດ ຫຼື ພະຍາກອນອາກາດ, 怎麼樣ເປັນຈັ່ງໃດ, 怎麼樣ເປັນຈັ່ງໃດເນາະ. ໄດ້ມາແປນຳກັນລວມ ອາກາດຢູ່ທີ່ນັ້ນເປັນຈັ່ງໃດ. ພາສາຈີນກໍຄື 那裡的天氣怎麼樣ເນາະ. ເອົາມາເບິ່ງໂຕຕໍ່ໄປເລີຍເນາະ. ບາດນີ້ 的ເນາະ, ໃນສາມຢ່າງນີ້ເນາະ ມັນຈະມີຄວາມແຕກຕ່າງກໍຄືຕາມຮູບແບບເນາະ ແລະ ເມື່ອກີ້ນີ້ແມ່ນໂຕ 的ທຳອິດເນາະ, ໂຕນີ້ຈະແນະນຳໂຕຕໍ່ໄປເນາະ ແລະ ໃຫ້ແຕ່ລະຄົນຫັ້ນສຶກສາຮຽນ ຄວາມແຕກຕ່າງມັນບ່ອນໃດ ເບິ່ງ ມາຮຽນນຳກັນເລີຍເນາະ. 的ແປວ່າໄດ້ ຫຼືວ່າຈົນເນາະ. ໂຄງສ້າງປະໂຫຍກ ມາເບິ່ງໂຄງສ້າງປະໂຫຍກເປັນຈັ່ງໃດ. ໂຄງສ້າງຕົວທີໜຶ່ງເນາະ V ບວກ 的ບວກ adj ແປວ່າ ໃນປະໂຫຍກທີ່ນີ້ແປວ່າໄດ້ເນາະ, ມີໄດ້ຢູ່ນຳເນາະ. ເຊິ່ງໃນທີ່ນີ້ V ແມ່ນ verb ເນາະ, verb ແມ່ນຫຍັງ? ຄຳກຳມະ, ຫຍໍ້ມາຈາກ verb ເປັນຄຳກຳມະເນາະ ແລະ 的 ແລ້ວກະ adj ເປັນ ຫຍໍ້ມາຈາກ adjective, adjective ແມ່ນຄຳຄຸນນາມເນາະ, ເປັນຄຳຄຸນນາມ ໃຫ້ເຂົ້າໃຈນຳກັນ. ມາເບິ່ງຮູບແບບຕົວທີສອງເນາະ word ບວກ 的ບວກ word ເນາະ, ໝາຍວ່າທາງໜ້າກໍ word ທາງຫຼັງກໍ word ເນາະ. ໄປເບິ່ງຕົວຢ່າງກັນເລີຍ. ຫຼາຍຄົນເຫັນແນວນີ້ອາດຈະບໍ່ເຂົ້າໃຈເນາະ ຈະບໍ່ເຂົ້າໃຈເນາະ. ມາເບິ່ງຮູບແບບຕົວຢ່າງທີໜຶ່ງເລີຍ word ບວກ the ບວກ adjective ແປວ່າໄດ້ເນາະ. ເບິ່ງປະໂຫຍກທີໜຶ່ງ 你做得很好 你做得很好 ເຈົ້າເຮັດໄດ້ດີຫຼາຍ ຫຼືວ່າເຈົ້າເຮັດດີຫຼາຍເນາະ. ໃນທີ່ນີ້ 你 你 ແປວ່າເຈົ້າ 做 做 ແປວ່າເຮັດເນາະ 很好 很好 ແປວ່າດີຫຼາຍເນາະ. 你做得很好 ເຈົ້າເຮັດໄດ້ດີຫຼາຍເນາະ. ເບິ່ງຕໍ່ໄປ 睡得好嗎 睡得好嗎 ນອນຫຼັບດີບໍ່? ຄວາມໝາຍອັນນີ້ເນາະ ເວລາເຮົາຖາມໝູ່ວ່າ ເຈົ້ານອນຫຼັບດີບໍ່? ເຮົາສາມາດໃຊ້ກັບປະໂຫຍກນີ້ໄດ້ 睡得好嗎 睡 睡 ນີ້ກໍຫຍໍ້ມາຈາກ 睡覺 ເນາະ ໃຊ້ນຳກັນໄດ້ 睡覺 ແຕ່ວ່າໃນທີ່ນີ້ເຂົາຈະຕັດອອກໂຕ 覺 ຫັ້ນ ແລ້ວໃສ່ແຕ່ 睡 ປະໂຫຍກຄວາມໝາຍອັນດຽວກັນເນາະ. 睡得好嗎 好嗎 ແປວ່າຫຼັບດີບໍ່? ຄວາມໝາຍວ່າ 好嗎 ໂຕດຽວນີ້ດີບໍ່? ແຕ່ວ່າມັນຈະໄປກັບນອນເນາະ ເຮົາກໍເລີຍແປວ່ານອນຫຼັບຝັນດີບໍ່? ອັນນີ້ນອນດີບໍ່? ປະມານນີ້. ເບິ່ງປະໂຫຍກຕໍ່ໄປ 媽媽做飯做得很好吃 媽媽做飯做得很好吃 ແມ່ເຮັດກິນເຮັດແຊບຫຼາຍ ຫຼືເຮົາຈະວ່າແມ່ເຮັດກິນເຮັດອາຫານແຊບຫຼາຍເນາະ. 媽媽 媽媽 ຈະເປັນແມ່ເນາະ ມານດາເນາະ. 做飯 ແຕ່ງກິນເນາະ 做得 ເຮັດເນາະ ອາຫານແຊບຫຼາຍເນາະ ເຮັດແຊບຫຼາຍເນາະ. 很好吃 ແປວ່າແຊບຫຼາຍເນາະ. 媽媽做飯做得很好吃 ແມ່ເຮັດກິນແຊບຫຼາຍເນາະ. ມາເບິ່ງໂຕຕໍ່ໄປເລີຍ ຕົວຢ່າງໂຕທີສອງ word ບວກ 得 ບວກ word ບວກ ແປວ່າຈົນເນາະ. ມາເບິ່ງຕົວຢ່າງ 這種病疼得要死 這種病疼得要死 ພະຍາດຊະນິດນີ້ເຈັບຈົນຊິຕາຍເນາະ. ເວລາເຮົາເວົ້າຄວາມເຈັບປວດບໍ່ ເວລາເປັນໄຂ້ບໍ່ສະບາຍ ເຮົາສາມາດເວົ້າປະໂຫຍກນີ້ ຖ້າເຮົາເຈັບແຮງເນາະ. 這種 這種 ແປວ່າຊະນິດນີ້ 病 病 ນີ້ແປວ່າເຈັບ ໄຂ້ ພະຍາດເນາະ ແປໄດ້ຫຼາຍ. 疼 疼 ແປວ່າເຈັບ 要死 ຊິຕາຍເນາະ ຈົນຊິຕາຍເນາະ ປະມານນີ້ ປະມານນີ້. ເບິ່ງປະໂຫຍກທີສອງເນາະ 昨天学得睡著了 昨天學得睡著了 ມື້ວານນີ້ຮຽນໜັງສືຈົນນອນຫຼັບ. ອັນນີ້ເຮົາຈະເວົ້າປະໂຫຍກ ໂດຍສະເພາະນ້ອງນັກຮຽນນັກສຶກສາເນາະ ກຳລັງຕັ້ງອົກຕັ້ງໃຈຄົ້ນຄວ້າບົດຮຽນບໍ ເຮົາສາມາດໃຊ້ປະໂຫຍກນີ້ 昨天 ເນາະ 昨天 ແມ່ນມື້ວານນີ້ເນາະ 學 ແມ່ນຮຽນເນາະ ຮຽນໜັງສືຫັ້ນແຫຼະ. 睡著 睡著 ແປວ່າຫຼັບເນາະ ຫຼັບ ຫຼືວ່ານອນຫຼັບປະເນາະ ປະມານນີ້. ໝົດໄປ ແລ້ວມາເບິ່ງໂຕສຸດທ້າຍເນາະ ມາເບິ່ງ 得 ເນາະ 得 ໂຕນີ້ເນາະ ມີໂຄງສ້າງແນວໃດ ໄປເບິ່ງກັນເລີຍ ເຊິ່ງແປວ່າຢ່າງເນາະ ແລ້ວກໍມີຮູບແບບ adjective adverb ແລ້ວກໍບວກ 得 ບວກ word ເນາະ. ອັນນີ້ແມ່ນຮູບແບບໂຄງສ້າງປະໂຫຍກເນາະ. Adjective ກໍຄືຄຳຄຸນນາມເນາະ, adverb ແມ່ນຄຳກຳມະ ຊ່ວຍເນາະ, adverb ບວກ 得 ແລ້ວກໍ word ລະໆ ແມ່ນເປັນຄຳກຳມະເນາະ. ມາເບິ່ງເລີຍ ຕົວຢ່າງທີໜຶ່ງ 他慢慢地走 他慢慢地走 ລາວຍ່າງໄປຢ່າງຊ້າໆ ຂໍໂທດເນາະ ຊ້າໆ ສະຫຼະອານີ້ຂາດໄປຕົວໜຶ່ງ ລາວຍ່າງໄປຢ່າງຊ້າໆ 他慢慢地走 ຢູ່ນີ້ມີສະຫຼະອາເດີ ມັນຂຽນແລ້ວມັນ ບໍ່ເຫັນເນາະ ຂໍໂທດຂໍອະໄພເນາະ. 他慢慢地走 ລາວຍ່າງຢ່າງຊ້າໆເນາະ. ເບິ່ງປະໂຫຍກຕໍ່ໄປ. 媽媽高興地說 媽媽高興地說 ແມ່ເວົ້າຢ່າງດີໃຈເນາະ. ຄວາມໝາຍວ່າ ໃນທີ່ນີ້ເນາະ ແມ່ຫັ້ນອາດຈະມີເລື່ອງດີໃຈເນາະ ແລ້ວເວົ້າອອກມາ ໂອ້ ຕົວຢ່າງແມ່ຖືກເລກ ໂອ້ ມື້ນີ້ແມ່ຖືກເລກ ເວົ້າດີໃຈເນາະ ປະມານນີ້. ແລະ ໃນທີ່ນີ້ 慢慢ເນາະ 慢慢ແປວ່າຊ້າໆ 走 走ແປວ່າຍ່າງ ຍ່າງເນາະ ຫຼືວ່າໄປເນາະ. ອັນນີ້ 他 他ນີ້ແມ່ນລາວຜູ້ຊາຍເນາະ ຈະເປັນຜູ້ຊາຍເນາະ. ແລະຕໍ່ມາ 媽媽ກະແມ່ເນາະ ກະຄືຮູ້ນຳກັນຜ່ານມາ ເມື່ອກີ້ນີ້ເຮົາກະຮຽນແລ້ວເນາະ. 高興 高興ແມ່ນດີໃຈເນາະ. 說 說ແມ່ນເວົ້າເນາະ 說ແມ່ນເວົ້າ. ເປັນຈັ່ງໃດທຸກຄົນ ຮຽນມາເປັນຈັ່ງໃດ? ມາຮອດນີ້ຂໍຂອບໃຈທຸກໆຄົນທີ່ຕິດຕາມເນາະ. ຢ່າລືມກົດຕິດຕາມແດ່ເດີ ໃຫ້ກຳລັງໃຈແດ່ ຂໍຂອບໃຈ.